ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງທີ່ເຂົ້າມາຊົມຄລິບຮັກຄົນລາວ. ມື້ນີ້ຂ້າພະເຈົ້າໄດ້ມາເຊກອງ ພໍດີໄດ້ມີໂອກາດ ນ້ອງໆນັກຮຽນ ນ້ອງໆເຍົາວະຊົນ ຈັດງານຕ້ອນຮັບເຍົາວະຊົນໃໝ່. ຂ້າພະເຈົ້າກໍຊິໄດ້ມາຖ່າຍໃຫ້ເບິ່ງເນາະ. ໂຊກດີ ໂຊກດີ ເພາະວ່າໜ້ອຍຊິເຫັນພາບແບບນີ້ເນາະ ໂອກາດ. ຕື່ນເຕັ້ນ ເຂົາເຈົ້າກໍຕື່ນເຕັ້ນ ເດັກນ້ອຍກໍຕື່ນເຕັ້ນ. ອັນນີ້ແມ່ນງານຫຍັງລູກ? ຮະ? ອັນນີ້ແມ່ນເພິ່ນຈັດງານຫຍັງ? ຈັດງານແບບຍ່າງຂະບວນອີ່ຫຍັງປະມານນີ້ແຫຼະ. ຊ້ອມບໍ? ໂດຍ ຊ້ອມ. ໂອ້ ວັນສຸກນີ້ແມ່ນມື້ແທ້. ໂອ້ ວັນສຸກມື້ແທ້ ເປັນງານຊ້ອມນ້ອງໆເຍົາວະຊົນລາວທີ່ເພື່ອຈະເດີນຂະບວນເນາະ. ເປັນຂະບວນຕ້ອນຮັບຄົບຮອບ 50 ປີ. ວັນນີ້ຢູ່ກາງເມືອງຂອງເມືອງເຊກອງ ກາງເມືອງເຊກອງ. ແລ້ວກໍວິວທຳມະຊາດອ້ອມເມືອງ ສວຍງາມ ເປັນພູເຂົາອ້ອມເມືອງເລີຍເນາະ. ນີ້ຢູ່ເຊກອງເດີພໍ່ແມ່ພີ່ນ້ອງ. ກໍມີເຈົ້າໜ້າທີ່ຮັກສາຄວາມປອດໄພໃຫ້ນ້ອງໆ. ການຊ້ອມເດີພີ່ນ້ອງ ຊ້ອມຍ່າງ ຊ້ອມເດີນ. ຫຼາຍຄົນກໍຊິເຄີຍໄດ້ເຮັດເນາະ ຊິເຂົ້າໃຈວ່າຍ່າງຊ້ອມເດີນຂອງນ້ອງໆນັກຮຽນ ເພື່ອຕ້ອນຮັບວັນສຳຄັນຕ່າງໆຂອງຊາດ. ອັນນີ້ຕາມການລາຍງານຂອງນ້ອງໆວ່າວັນທີ 13 14 ນີ້ ເພິ່ນຊິເດີນຂະບວນຈິງໆ ກໍຄືເດີນຂະບວນຕ້ອນຮັບແຂກບ້ານແຂກເມືອງ ຫຼືວ່າເພື່ອສະເຫຼີມສະຫຼອງວັນສ້າງຕັ້ງຄົບຮອບ 50 ປີຂອງ ສປປ ລາວ ນີ້ແຫຼະເນາະ. ອັນນີ້ກໍລວມມີທັງນ້ອງໆນັກຮຽນ ແລ້ວກໍພໍ່ແມ່ນັກຮຽນເນາະ ທີ່ມາຮັບຊົມກັບການຊ້ອມສວນສະໜາມໃນຄັ້ງນີ້ເນາະ. ລວມທັງມີເຈົ້າໜ້າທີ່ຮັກສາຄວາມສະຫງົບໃຫ້ນ້ອງໆນັກຮຽນ. ສວຍງາມພໍ່ແມ່ພີ່ນ້ອງ ສວຍງາມ. ເບິ່ງສາກຫຼັງ ຫຼືວ່າແບັກກຣາວເນາະ ເບິ່ງແບັກກຣາວ ເປັນພູເຂົາອ້ອມຮອບ. ໄປໃສແລ້ວພີ່ນ້ອງເຮົາ? ພີ່ນ້ອງທີ່ມານຳກັນ ກັບໄປແລ້ວຫວາ? ໂອ້ ຍັງຢູ່ພີ້. ອັນນີ້ເປັນອະນຸສາວະລີທ່ານອົງແກ້ວ ວີລະບຸລຸດຂອງຊາດເນາະ. ທ່ານອົງແກ້ວ ງາມບໍ່? ສວຍສົດງົດງາມບໍ່? ກະມີພີ່ນ້ອງທີ່ເດີນທາງມາຈາກຕ່າງປະເທດ ກໍໄດ້ມານັ່ງຮັບຊົມນ້ອງໆລູກຫຼານທີ່ເດີນສວນສະໜາມ ຫຼືວ່າຊ້ອມການ ຂໍປະຊາສຳພັນອີກເທື່ອໜຶ່ງ ສຳລັບນ້ອງນ້ອຍສະມາຊິກເຍົາວະຊົນ ໂດຍ ຊຸດເກົ່າຊຸດໃໝ່ ແລະກະພ້ອມດ້ວຍຊາວໜຸ່ມ ທີ່ວ່າຢ່ຳເທົ້າເຄື່ອນທີ່ເນາະ. ກອງນີ້ນຳໜ້າ ກອງດຸລິຍາງເຮົາ ຕີກອງນຳໜ້າແມ່ນມະຍຸດ. ບັນຊານີ້ແມ່ນປະມານນີ້ເນາະ. ກ້ອງອາດຊິລຽງແຖວຢູ່ນີ້. ສຳລັບ ອັນນີ້ເປັນງານຊ້ອມກ່ຽວກັບຫຍັງເນາະ? ກ່ຽວກັບການນັ້ນຊິຮັບເຍົາວະຊົນກັບອະນຸຊົນ. ຮັບເຂົ້າໜ່ວຍເຍົາວະຊົນ. ເຈົ້າ ແມ່ນ. ນ້ອງໆສະມາຊິກໃໝ່. ແມ່ນ. ໂອ້. ຝຶກແບບມື້ວັນສຸກຊິໄດ້ຮັບຕົວຈິງແຕ່ເຊົ້າ. ໂອ້ ວັນສຸກທີ່ຈະເຖິງນີ້. ເຈົ້າ ແມ່ນ. ຮັບຕົວຈິງ. ອໍ ແຖວນ້ອງນ້ອຍ ແມ່ນ. ເພາະວ່າຕັ້ງແຕ່ສະໄໝເຮົາຮຽນກໍຄືເພິ່ນຈະຮັບເຂົ້າໄດ້ເລີຍເນາະ ຖ້າຜູ້ໃດຮຽນດີ ຫຼືວ່າມີຄຸນສົມບັດດີຈັ່ງຊີ້ ຈະບໍ່ໄດ້ຮັບພ້ອມກັນແບບນີ້ເນາະ ແມ່ນບໍ່? ເປັນຈັ່ງຊັ້ນບໍ່? ເປັນເຍົາວະຊົນກໍຊິເປັນຄໍແດງຢູ່. ອະນຸຊົນຊິເປັນ ອັນນີ້ເປັນງານຮັບນ້ອງໃໝ່ເນາະ ເອີ້ນວ່າເປັນງານຮັບນ້ອງໃໝ່ກໍວ່າໄດ້. ແມ່ນໆ. ນ້ອງເປັນນາຍຄູບໍ່ ຫຼືເປັນຜູ້ປົກຄອງບໍ່? ບໍ່ ເປັນ ຊິວ່າແມ່ນແຫຼະ ເປັນຄູ ແລະ ເປັນອັນຢູ່ຫ້ອງການຊາວໜຸ່ມເດ້ ເພາະວ່າ ໂອ້ ນ້ອງນ້ອຍເຍົາວະຊົນ ອະນຸຊົນ ມັນຂຶ້ນກັບຫ້ອງການ ຂຶ້ນກັບຫ້ອງການຊາວໜຸ່ມ. ເຈົ້າ ແມ່ນ. ສວຍງາມພີ່ນ້ອງ ຫາໄດ້ເບິ່ງຍາກ ຫາໂອກາດໄດ້ເບິ່ງໄດ້ພໍ້ແບບນີ້. ເອົາ ຢຸດ. ສັ່ງທຳອິດ ໃຫ້ພວກຫຼານນ້ອຍຟັງສຽງຕີກອງ ຖ້າວ່າສຽງຕີກອງຂຶ້ນແມ່ນກຽມຢຳເຂົ້າເດີ. ເຂົ້າໃຈບໍ່? ໂດຍ. ຄັນໄດ້ຍິນສຽງໃຫຍ່ຕີກອງຂຶ້ນແລ້ວແມ່ນກຽມເລີຍ ກຽມຢຳເຂົ້າເລີຍ. ສຽງກອງລົງຕຶ້ງບາດໜຶ່ງແລ້ວລົງເລີຍ ຢຳເຂົ້າເລີຍເດີ. ບັກເຫັນນີ້ ໂຕນີ້ນີ້ ໂຕນີ້ນີ້ເປັນໄມ້ບັນຊາເດີ. ຄັນເພິ່ນຊີ້ໄປທາງໜ້າແນວນີ້ແມ່ນກຽມຢຳເຂົ້າເຄື່ອນທີ່ເນາະ. ໃຫ້ເບິ່ງໄມ້ບັນຊານີ້ເດີ. ເອົາ ກຽມ ກຽມ ກຽມນີ້ ຟັງສຽງກອງເດີ. ນ້ອງໆນີ້ເຄີຍໄດ້ຝຶກມາກ່ອນບໍ່? ບໍ່ ຫາເຂົ້າ ທາງໜ້ານີ້ຝຶກມາກ່ອນແລ້ວ. ແມ່ນບໍ່? ແມ່ນ. ອໍ ກຳລັງເຂົ້າໃໝ່ນີ້ ຍັງເລີຍ ຝຶກມື້ນີ້ ອາດຈະຟັງຍັງບໍ່ຮູ້ເລື່ອງເລີຍເນາະ. ເອົາ ເບິ່ງບາດຕີນພໍ່ແມ່ພີ່ນ້ອງ ເບິ່ງບາດຕີນນ້ອງໆ. ມີນ້ອງໆບາງຄົນກໍບໍ່ທັນເຂົ້າໃຈເນາະ ວ່າໝູ່ຍ່າງກໍຍ່າງນຳໝູ່ ໝູ່ເດີນກໍເດີນນຳໝູ່. ນີ້ຄືຂະບວນການຊາວໜຸ່ມ ແລະ ເຍົາວະຊົນ ອະນຸຊົນ ທີ່ຈະເປັນກຳລັງຫຼັກຂອງປະເທດຊາດໃນລຸ້ນຕໍ່ໄປເນາະ. ບາງຄົນອາດຈະຮຽນເປັນໝໍ ເປັນຄູ ເປັນທະຫານ ເປັນຕຳຫຼວດ ກໍແມ່ນລູກຫຼານພໍ່ແມ່ປະຊາຊົນຢູ່ນີ້ແຫຼະເນາະ. ສະນັ້ນຂໍຝາກພໍ່ແມ່ພີ່ນ້ອງທີ່ໄດ້ນັ່ງເບິ່ງຢູ່ຕ່າງປະເທດ ຫຼືຢູ່ໃນປະເທດລາວ ຢູ່ໄທ ຊ່ວຍສະໜັບສະໜູນຊ່ອງຮັກຄົນລາວເດີ ພີ່ນ້ອງເດີ ກົດໄລ ກົດແຊ ກົດຕິດຕາມ ເພື່ອທ່ານຈະໄດ້ເບິ່ງເດັກໆນ້ອງໆນັກຮຽນແບບນີ້ອີກຫຼາຍໆສິບປີ. ຢຸດແລ້ວບັດນີ້. ກະຜ່ານໄປຮອບໜຶ່ງ ສະເປະສະປະເນາະ ຜ່ານໄປແບບສະເປະສະປະ ແບບອີຫຼາກອີເຫຼືອແຫຼະພີ່ນ້ອງເອີຍ ເພາະວ່າການຈັບປູໃສ່ກະດົ້ງ ເພາະວ່າຕ່າງຄົນຕ່າງໃໝ່ເນາະ ເພາະສະມາຊິກໃໝ່ ຈະມີເຍົາວະຊົນ ອະນຸຊົນ ເພິ່ນ ຈະລັບເຂົ້າມາໃໝ່ເນາະ ເຍົາວະຊົນກໍລັບເຂົ້າມາເປັນໃສ່ຄໍແດງໆນີ້ເນາະ. ອັນນີ້ຄືເຍົາວະຊົນເນາະ ຄໍແດງໆ. ຖ້າຄໍສີຟ້ານີ້ ສາຍເຊືອກສີຟ້ານີ້ ເອີ້ນວ່າອະນຸຊົນເນາະ. ທັງໝົດທັງມວນນີ້ຄືການຝຶກຊ້ອມເພື່ອຈະຮັບນ້ອງໃໝ່ ເພື່ອເຂົ້າໄປເປັນສະມາຊິກເຍົາວະຊົນ ແລະ ອະນຸຊົນເນາະ. ເພາະວ່າທັງໝົດທັງມວນຂອງນ້ອງໆນີ້ຂຶ້ນຢູ່ກັບກະຊວງສຶກສາ ຫຼືວ່າຊາວໜຸ່ມເນາະ ຊາວໜຸ່ມເມືອງ. ໜ່ວຍງານຊາວໜຸ່ມເມືອງເນາະ ເຂົາບໍ່ໄດ້ເອີ້ນກະຊວງຊາວໜຸ່ມເນາະ ເຂົາເອີ້ນໜ່ວຍງານຊາວໜຸ່ມ. ຈະໄດ້ຄົນເຊົາຫຼືຄົນຫຼາຍອອກບໍ່ໄດ້. ໄປ ເອົາກ່ອນ. ໂດຍ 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 ໂດຍ. ຊັ້ນກະພວກເຮົາກະມາຮອດນີ້ກະຂໍອະນຸຍາດຈົບຄລິບນ້ອງໆໄວ້ສ່ຳນີ້ເນາະ ແລ້ວກະເພາະວ່ານ້ອງໆເຂົາກະຊິຊ້ອມຕໍ່ ໂດຍ ອີກເທື່ອໜຶ່ງ ເພາະວ່າເຮົາຊິຊ້ອມອີກ. ເປັນການຊ້ອມ ເຮົາຊິຊ້ອມອີກເທື່ອໜຶ່ງ ມີແຕ່ວ່າປະສານສຳພັນກັບຜູ້ຮັບຜິດຊອບແຕ່ລະໂຮງຮຽນ. ເວລານ້ອງນ້ອຍຍ່ຳເຖົ້າ ແມ່ນຄູແຕ່ລະໂຮງຮຽນຫັ້ນຕ້ອງນຳໜ້າ ເພື່ອວ່າມາຕິດຕາມບໍ່ໃຫ້ນ້ອງນ້ອຍກາຍເສັ້ນມາທາງໜ້າ ຕາມທີ່ເຮົາວາງໄວ້ເນາະ. ມີແຕ່ເລີ່ມກັບຫຼັງຫັນ ແລ້ວກໍຍ່າງມາໃໝ່ເນາະ. ເອົາ ກຽມ ກັບຫຼັງຫັນ ກັບຫຼັງຫັນ ບາງຄົນກໍກັບຖືກ ກັບບໍ່ຖືກກໍມີເນາະ. ກັບມາທາງຕັ້ງໃໝ່ທາງນີ້ເນາະ. ດູພາບບັນຍາກາດແບັກກຣາວທາງຂອງເມືອງເຊກອງ. ຊິຊອກຫາກັນກໍມີ. ເອົາ ໂອເຄ ພໍ່ແມ່ພີ່ນ້ອງ ຂ້າພະເຈົ້າຂໍອຳລາພາຈາກຄລິບນີ້ພຽງສ່ຳນີ້ກ່ອນເນາະ. ພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ ສະບາຍດີ.